ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ, ມື້ນີ້ຊິພາພີ່ນ້ອງມາເບິ່ງວິທີການປູກຮາກຕັງຊາຍ ຫຼືວ່າຮາກເຄິນໄຊ ຫຼືວ່າຮາກເຊລາຣີເນາະ. ມັນມີວິທີການປູກແນວໃດ ມາເບິ່ງກັນເລີຍເນາະ. ຂັ້ນຕອນແລກມາ ເຮົາຈະເອົາຟອງນ້ຳໄປຊຸບນ້ຳໃຫ້ປຽກເນາະ, ຊຸບນ້ຳໃຫ້ປຽກແລ້ວ ເຮົາກໍຈະມາເອົາເມັດພັນຂອງເຮົາລົງເລີຍເນາະ. ການປູກເຊລາຣີແມ່ນບໍ່ໄດ້ໄປກ້າໃສ່ໃນຕູ້ເຢັນເນາະ, ແມ່ນຈະເອົາເມັດພັນມາລົງໃນຟອງນ້ຳບາດດຽວເລີຍ. ຫຼັງຈາກທີ່ເຮົາເອົາລົງຟອງນ້ຳແລ້ວ ເຮົາກໍຈະຕຽມມາເຕີມນ້ຳເນາະ, ເຕີມນ້ຳໃສ່ກັບຖາດໃຫ້ເຖິງລະດັບເຄິ່ງໜຶ່ງຂອງຖາດເນາະ, ແລ້ວເຮົາກໍຈະເອົານ້ຳມາສີດໃສ່ໜ້າຟອງນ້ຳຈັກໜ້ອຍໜຶ່ງເນາະ, ແລ້ວເຮົາກໍຈະເອົາກໍແຮັກອາຫານນັ້ນມາແຮັກໃສ່ກັບຖາດຂອງເຮົາເລີຍເນາະ. ແລ້ວກໍຈະນຳໄປໄວ້ບ່ອນມືດ 7 ມື້ເນາະ, ບໍ່ໃຫ້ຖືກແສງເລີຍ. ຫຼັງຈາກຄົບ 7 ມື້ແລ້ວ ຮາກເຮົາກໍຈະແຕກງອກ. ຈາກນັ້ນເຮົາກໍຈະເອົາມາລອຍນ້ຳລະ 7 ມື້ເນາະ. ຈາກນັ້ນເຮົາກໍຈະມາຕຽມຫ້ອຍປູກ. ການຫ້ອຍປູກຂ້ອຍກໍຈະຕັດກົ້ນອອກແບບນີ້ເລີຍເນາະ, ບາງຄົນກໍຈະບໍ່ຕັດໃສ່ເລີຍເນາະ. ສຳລັບຂ້ອຍແມ່ນຈະຕັດເວລາເຮົາເກັບອອກຈະງ່າຍເນາະ, ພໍແຊ່ນ້ຳທຳມະດາ 7 ມື້ ແລ້ວແຊ່ນ້ຳປຸ໋ຍ 7 ມື້ ເຮົາກໍຈະເອົາມາອະນຸບານເລີຍເນາະ, ຈະມາໃສ່ຫ້ອຍປູກໄວ້ເລີຍ. ສຳລັບຂ້ອຍນີ້ ຫ້ອຍປູກຂຽວນີ້ ຂ້ອຍຈະລົງກ່ອງປູກເລີຍເນາະ, ຈະບໍ່ມີການອະນຸບານ. ສຳລັບຫ້ອຍປູກຂາວແມ່ນຈະໄດ້ອະນຸບານໄວ້ອີກ 14 ມື້ກ່ອນເນາະ. ປູກຂຽວກໍຈະເອົາລົງແບບນີ້ເລີຍເນາະ. ຫຼັງຈາກທີ່ເຮົາອະນຸບານຫ້ອຍປູກຂາວໄດ້ 14 ມື້ແລ້ວ ເຮົາຈະມາລົງກ່ອງປູກແຮ່ເລີຍເນາະ. ສຳລັບກ່ອງປູກ ຂ້ອຍຈະໃສ່ກ່ອງປູກ 15 ຮູເນາະ ສຳລັບເຊລາຣີ. ຈາກນັ້ນຄົບ 3-4 ມື້ ເຮົາກໍຈະມາເຕີມນ້ຳເລີຍເນາະ. ສຳລັບການເຕີມນ້ຳເຊລາຣີແມ່ນຈະເຕີມເຕັມກ່ອງໄດ້ເລີຍເນາະ, ເພາະວ່າຮາກຊະນິດນີ້ມັນບໍ່ມີຮາກອາກາດເນາະ. ໄລຍະແລກທີ່ເຮົາເຕີມໃໝ່ ແມ່ນເຮົາຈະພະຍາຍາມເບິ່ງນ້ຳຕະຫຼອດເນາະ, ເພາະວ່າຮາກຊະນິດນີ້ມັນເປັນຮາກທີ່ຮາກສັ້ນ, ເຮົາຈຶ່ງຈະໄດ້ເຕີມນ້ຳຢູ່ເລື້ອຍໆ. ພໍຮາກຄົບ 40 ມື້ ເຮົາກໍຈະມາເຕີມທາດອາຫານ AB ອີກເນາະ ໃນອັດຕາ 2 ຊີຊີຕໍ່ນ້ຳ 1 ລິດເນາະ. ຈາກນັ້ນພໍຮາກຄົບ 55 ມື້ ເຮົາກໍຈະມາຕຽມເຕີມນ້ຳລາ ແລ້ວກໍມາເຊັກເບິ່ງຮາກຂອງເຮົາວ່າເຮົາເກັບຂາຍແລ້ວບໍ່. ຈາກທີ່ເຮົາເຕີມນ້ຳລາໄດ້ປະມານມື້ສອງມື້ ເຮົາກໍຈະມາຕຽມເກັບຂາຍເລີຍເນາະ. ຮາກເຮົາກໍຈະໄດ້ປະມານນີ້. ຊ່ວງນີ້ເປັນຊ່ວງໜ້າແລ້ງ ຮາກກະຊິບໍ່ງາມປານໃດເນາະ, ແຕ່ກະພໍໄດ້ເນາະ ເພາະວ່າຮາກກຳລັງເປັນລາຄານະ. ກະຂໍຂອບໃຈຫຼາຍໆທີ່ຮັບຊົມເນາະ.